ສະບາຍດີບຸນ ສະບາຍດີເຄເຈ ສະບາຍດີທີທີເນາະ. ມາແລ້ວ ໜຶ່ງ ສອງ ສາມ ສີ່ ເອົາ ໄດ້ຍິນຢູ່ບໍ່? ຄັນບໍ່ໄດ້ຍິນກໍບອກເດີ. ເອົາກາເຟຈັກໜ່ອຍກ່ອນໄປ. ພໍດີແລ້ວເນາະ. ເອົາ ສະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone, bienvenue à toutes et à tous ເນາະ. ສະຫວັດດີຄັບ ສະບາຍດີ Good morning, bonjour. ຮ້ອງເພງຊາດລາວໄວໆໂລດເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ປະເດັນມື້ນີ້ ສະຫຼອງວັນຊາດ ຢູ່ໃສມີແຕ່ແກວ ເວົ້າພາສາແກວ ເລົ່າເລື່ອງແກວຕາຍ. ເອົາແກວມາສວນສະໜາມ ເອົາຜູ້ນຳແກວມາແຫ່ ຢູ່ໃສວັນຊາດລາວນັ້ນນະ? ເອກະລາດລາວຢູ່ໃສ? ຂີ້ບໍ່ອອກຍ່ຽວບໍ່ອອກກໍແລ່ນໄປຫາແກວ ທຸກຢ່າງເປັນແກວເບິດ ດິງໂດຍດິງເດືອກເບິດພີ່ນ້ອງ. ນີ້ລະ ອັນຄົນລາວທີ່ຈະຕ້ອງຕື່ນຫັ້ນນະ. ເຈດຈຳນົງເບື້ອງຕົ້ນ ກໍຢາກໄດ້ເອກະລາດວ່າຊັ້ນ ບໍ່ພໍໃຈເອກະລາດ ບໍ່ດີໃຈເອກະລາດ ເລືອກນາຍວ່າຊັ້ນໄປ. ສະບາຍດີຣອນນີ ເລືອກນາຍ. ສຸພັນນະວົງກໍບໍ່ດີໃຈ ສຸວັນນະພູມາກໍບໍ່ດີໃຈ. ພວກບໍ່ດີໃຈນີ້ເປັນແນວໃດ? ພວກບໍ່ດີໃຈ ພວກບໍ່ດີໃຈນີ້ຕາຍບໍ່ມີບ່ອນຕາຍໃສ່ພີ່ນ້ອງ ໄດ້ໜີໄປຕາຍບ່ອນອື່ນ. ນີ້ ອັນນີ້ແຫຼະ ກອງແລກໍບໍ່ດີໃຈ ເປັນເຄື່ອງມືຖືກສຸວັນນາໃຊ້ ກໍໄປຕາຍຢູ່ບ່ອນອື່ນ. ຫາເລື່ອງຫາລາວໃສ່ຜູ້ອື່ນ ເພາະວ່າຂວາບໍ່ດີ ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ ເຈົ້າຊີວິດບໍ່ດີ. ຄູ່ມື້ນີ້ດີຫຼາຍ ສຸວັນນະພູມ ສຸພານຸວົງເຂົ້າມາປຶບ ວ່າສ້າງສັນຕິພາບ ຮັກສາສັນຕິພາບໄວ້ໃຫ້ໄດ້ ປະກາດທົ່ວປະເທດໃຫ້ຮັກສາສັນຕິພາບໄວ້. ຟັງເອົາມື້ນີ້ນະ ໃຫ້ຟັງເອົາເດີ ຄຳເວົ້າຂອງສຸພານຸວົງກ່ອນຕາຍ. ປົກປັກຮັກສາສັນຕິພາບ ແຕ່ລະຄົນ ແຕ່ລະບ່ອນ ແຕ່ລະແຂວງ ແຕ່ລະເມືອງ ລະແມ່ນເສັ້ນທາງສັນຕິພາບ. ຊີວິດການເປັນຢູ່ຂອງປະຊາຊົນດ້ານວັດຖຸ ແລະ ຈິດໃຈ. ເອົາ ສ່ຳນີ້ແຫຼະພີ່ນ້ອງ ໃຫ້ພີ່ນ້ອງເຂົ້າໃຈດູບາດນີ້ນະ ຮັກສາສັນຕິພາບ ແລະ ໄດ້ບໍ່ຮັກສາສັນຕິພາບ? ສຸພານຸວົງຮັກສານັ້ນນະ ບໍ່ໄດ້. ຮັກສາສັນຍາກໍບໍ່ໄດ້ ຮັກສາເລື່ອງນ້ຳສາບານກໍບໍ່ໄດ້ ບໍ່ໄດ້ຈັກອັນ ສຸພານຸວົງ ແລ້ວກໍໜີ ແລ້ວກໍຕາຍ. ລູກເຂົາກໍຂ້າຖິ້ມ ລູກກໍໄດ້ໜີ. ພວກຢາກໄດ້ສັນຕິພາບ ພວກເຈົ້າຄູ່ມື້ນີ້ນະ ວ່າເປັນຫຍັງມັນຈະເປັນຈັ່ງຊັ້ນ? ສຸພານຸວົງຍັງບໍ່ແມ່ນແກວ 100%. ສຸພານຸວົງເຊັນເອົາແກວເຂົ້າມາ ແຕ່ສຸດທ້າຍແກວໄກສອນຫັກຫຼັງ ແກວຄຳໄຕຫັກຫຼັງ ແກວໜູຮັກຫັກຫຼັງ ແກວສະໝານວິຍະເກດຫັກຫຼັງ. ພວກນີ້ມັນເປັນແກວເບິດ ພີ່ນ້ອງເອີຍ ມັນລໍຄອຍຢູ່ ມານຳກັນ ຢາກໄດ້ອຳນາດຊື່ໆ ສຸພານຸວົງນັ້ນ ບັດໄດ້ອຳນາດແລ້ວເປັນແນວໃດລະ? ເຈົ້າຊີວິດຜູ້ຮັກສາວ່າຕ້ອງມາລວມກັນເດີ ພີ່ນ້ອງກໍຟັງແມ້ ເພິ່ນເວົ້າຈັ່ງໃດ? ເວລາເພິ່ນຊິລົງຈາກອຳນາດ ເພິ່ນເວົ້າຈັ່ງໃດ? ເວລາເພິ່ນມອບໃຫ້ເຈົ້າເຂົ້າມາ ໃຫ້ເຂົ້າມາຢູ່ນຳກັນເປັນຈັ່ງໃດ? ນັ້ນແຫຼະ ວັນຍຶດອຳນາດນັ້ນແຫຼະ. ແລະໄດ້ບໍ່ຊາດລາວ ໄດ້ບໍ່ສັນຕິພາບຫັ້ນນະ? ບໍ່ໄດ້ເດີ້. ເຫັນບໍ່ລະ? ເປັນແນວໃດ? ຢາກໄດ້ສັນຕິພາບ ຢາກໄດ້ເອກະລາດ. ດຽວນີ້ແກວມາເລົ່າເລື່ອງ 10 ປີ 20 ປີ ມັນເອົາແກວມາເລົ່າເປັນພາສາແກວ ເປັນພາສາລາວ ເລົ່າຈົນເດັກນ້ອຍນີ້ນ້ຳຕາຕົກ. ເດັກນ້ອຍລາວເກີດໃໝ່ເດ້ ຖືກແກວ ຖືກກຽວຕົວະ. ເດັກນ້ອຍລາວເກີດໃໝ່ ຂ້ອຍໂລດນ້ຳຕາຕົກນຳເພິ່ນ. ຖ້າແມ່ນຂ້ອຍຢູ່ໃນຖ້ຳປິວນະ ຂ້ອຍຊິເປັນຈັ່ງໃດວ່າຊັ້ນ. ຂ້ອຍໄປຟັງເພິ່ນເລົ່າແລ້ວ ນ້ຳຕາຂ້ອຍໄຫ້ ຂ້ອຍຢືນ ຂ້ອຍກໍໄຫ້ ໄຫ້ລະສະອຶກສະອື້ນ ເພາະວ່າມີຄົນຕາຍໃນຖ້ຳຄືຊິທໍລະມານເນາະ. 600 ຄົນວ່າຊັ້ນ ຕາຍໃນຖ້ຳຫັ້ນນະ ລະບໍ່ຮູ້ຈັກສາເຫດວ່າໃນຖ້ຳຫັ້ນແມ່ນຫຍັງ. ແລະແມ່ນໃຜຖິ້ມລະເບີດໃສ່ຖ້ຳນັ້ນ? ແມ່ນຄົນລາວບໍ່? ບໍ່ມີ. ຜູ້ໃດຖິ້ມລະເບີດໃສ່ຖ້ຳນະ? ມັນແຕ່ງເລື່ອງແຕ່ງ ມັນເອົາເລື່ອງແຕ່ງເລື່ອງແຕ່ງລາວຂຶ້ນມາເປັນຫຼັກເປັນຕອນ ແລ້ວກໍເລົ່າຄວາມເກົ່ານັ້ນ ສ້າງຄວາມຄຽດແຄ້ນ. ປາກໜຶ່ງມັນສ້າງຄວາມຄຽດແຄ້ນ ອີກປາກໜຶ່ງມັນບອກວ່າພີ່ນ້ອງລາວຢູ່ຕ່າງປະເທດ. ບັກສະເຫຼີມໄຊກໍວ່າພີ່ນ້ອງລາວຢູ່ຕ່າງປະເທດ, ບັກສອນໄຊກໍວ່າພີ່ນ້ອງລາວຕ່າງປະເທດ ເປັນເຊື້ອຊາດ ມັນເວົ້າ ເປັນເຊື້ອຄະນະຍາດ ມັນວ່າ. ມັນນັບເຮົາເປັນຄະນະຍາດມັນໃດ໋. ຂ້າພະເຈົ້າບໍ່ໄດ້ເປັນຄະນະຍາດນຳໂຄດແມ່ບັກສອນໄຊເດ້ເນາະ. ຂ້າພະເຈົ້າບໍ່ແມ່ນໃດ໋, ບໍ່ແມ່ນເດັດຂາດພີ່ນ້ອງ. ຂ້າພະເຈົ້າບໍ່ໄດ້ເປັນຄະນະຍາດກັບບັກສອນໄຊ. ໃຜສັ່ງໃຫ້ປົດອາວຸດ? ໃນເມື່ອວ່າໄກສອນມັນບີບບັງຄັບ, ບີບບັງຄັບໃຜ? ນາຍພົນອ້ວນ, ຄຳອ້ວນ ບຸບຜາ. ຄຳອ້ວນ ບຸບຜານີ້ເຮັດວຽກໃຫ້ໄກສອນຕັ້ງແຕ່ກ່ອນຊິຫັກຫຼັງສຸວັນນະວົງນີ້ນະ. ຄຳອ້ວນ ບຸບຜາຫວັງເປັນນາຍພົນໃຫຍ່, ຫວັງເປັນຜູ້ໃຫຍ່, ລີ້ຢູ່ໃນລັດຖະບານພະອານາຈັກລາວນີ້ນະ, ຂຽນຈົດໝາຍເຖິງໄກສອນ. ແກວມັນຕິດຕໍ່ມາ, ແກວມັນເຂົ້າມາ, ແມ່ນຄຳອ້ວນ ບຸບຜາສັ່ງໃຫ້ປົດອາວຸດກັບສຸວັນນະພູມມາ. ນີ້ແຫຼະ ສະບາຍດີເສລີທ່ານທຸກທ່ານ, ສະບາຍດີທຸກທ່ານເດີພີ່ນ້ອງ. ສັ່ງປົດອາວຸດ. ທະຫານເຂົາບໍ່ໄດ້ຢາກປົດດອກ, ເຂົາວ່າ ນາຍພົນວັງປາວລາວວ່າ ຖ້າປົດອາວຸດນະ ສ່ຳໝາໂຕໜຶ່ງ ລາວເວົ້າເດ້. ແຕ່ວ່າສູ້ສຽງເຂົາບໍ່ໄດ້, ສູ້ບໍ່ໄດ້ໃນຄາວນັ້ນເປັນຫຍັງ? ສຽງຢາກໄດ້ສັນຕິພາບ, ນັກສຶກສາກໍຢາກໄດ້ສັນຕິພາບ, ຄືພວກທ່ານເຫັນແຫ່ເຈ້ງໆ ໂຫ່ເຈ້ງໆ ນັ້ນແຫຼະ. ໃຫ້ຮັກສາໄວ້ສັນຕິພາບທົ່ວປະເທດ. ໂຫ່ເຈ້ງໂລດ ນັກສຶກສາລຸ້ນຂ້າພະເຈົ້າ. ພວກບໍ່ຈັກຕາຍ, ພວກນົກນ້ອຍບໍ່ຈັກຕັງ, ບໍ່ຈັກເຂົາຊິຫຼອກ, ບໍ່ຈັກເຂົາຊິຕົວະ, ບໍ່ຮູ້. ແຕ່ຂ້າພະເຈົ້ານີ້ຮູ້ກ່ອນເດ້. ເປັນຫຍັງຈັ່ງຮູ້ກ່ອນ? ເພາະຂ້າພະເຈົ້າລັກເຂົ້າໄປຟັງຢູ່ໃນທາດດຳ. ຕໍ່ໜ້າທາດດຳມັນມີ ຄືຊິແມ່ນຕໍ່ໜ້າ ຫຼື ຂ້າງໆ ໜ້ອຍໜຶ່ງ, ຂ້າງຕະຫຼາດເຊົ້າ, ຜູ້ໃດຈື່ໄດ້ບໍ່? ສູນກາງແນວລາວຮັກຊາດ. ບ່ອນພັກຂອງມັນນະ ມັນຕັ້ງພັກຢູ່ຫັ້ນ, ສູນກາງພວກແນວລາວຮັກຊາດຢູ່ຫັ້ນ. ຂ້າພະເຈົ້າເຂົ້າໄປເບິ່ງຊີເນມາ, ມັນສາຍຊີເນມາແລ້ວມັນກໍອົບຮົມໄປພ້ອມ. ຂ້າພະເຈົ້າໄດ້ຟັງເທື່ອດຽວນັ້ນ ຫຼອຍອອກມາໂລດ. ເມືອກ່ອນເດີວ່າຊັ້ນ. ຂ້າພະເຈົ້າບອກວ່າ ເມືອກ່ອນ ເຈັບທ້ອງ ຂ້າພະເຈົ້າວ່າ. ຄືເມືອໄວແທ້ ມັນວ່າ. ເຈັບທ້ອງ. ຂ້າພະເຈົ້າເຈັບທ້ອງ ເຮັດຕັ້ງທີ່ເຈັບທ້ອງ ແລ້ວກໍອອກມາ ອອກມາ ມາເວົ້າສູ່ພໍ່ຟັງ. ພີ່ນ້ອງ ຂ້າພະເຈົ້າຮູ້ແຜນຂອງມັນຕັ້ງແຕ່ມື້ນັ້ນ. ມັນຊິລົ້ມບ້ານລົ້ມເມືອງ ຂ້າພະເຈົ້າຮູ້. ແຕ່ໄປເວົ້ານາຍພົນນາຍພັນ ເວົ້າຜູ້ໃດ ເຂົາກໍບໍ່ໃສ່ໃຈ. ເຂົາບໍ່ໃຫ້ຄວາມສຳຄັນເດັກນ້ອຍ ພີ່ນ້ອງ. ເດັກນ້ອຍ 17 18 ປີ ເຂົາຊິໃຫ້ຄວາມສຳຄັນຫຍັງ? ຂ້າພະເຈົ້າຕອນນັ້ນຄືຊິແມ່ນ 17 18 19 ນີ້ແຫຼະ ຫວ່າງນີ້ແຫຼະ. ເຂົາບໍ່ໃຫ້ຄວາມສຳຄັນເລີຍ. ລູກເຈົ້າລູກນາຍກໍເມົາແຕ່ຫຼິ້ນແຕ່ກິນ, ເມົາແຕ່ສະໜຸກ. ເຈົ້ານາຍກໍເມົາແຕ່ສະໜຸກ, ເມົາແຕ່ສັນຕິພາບ. ຄ່ຳມາຕ້ອງກິນລ້ຽງ, ກິນລ້ຽງກັບພວກລາວແດງໃດ໋. ຈັດງານກິນລ້ຽງກັບລາວແດງ, ໂອ້ຍ ບໍ່ໄດ້ຖືປືນແລ້ວ. ສຸວັນນະພູມມານີ້ກໍສູບກອກ, ສູບກອກບັກໃຫຍ່ ໂປະ ໂປະ ສັກໄມ້ກ້ອນເທົ້າໄປວ່າດີໃຈ ໄດ້ສັນຕິພາບ. ມີຄົນໜຶ່ງ ນາຍພົນວັງປາວ ຖິ້ມດາວໃສ່ໂຕະ ປັ້ງ! ຄັນບໍ່ມີປືນລະສ່ຳໝາໂຕໜຶ່ງ, ລາວໜີ, ລາວເອົາລູກນ້ອງລາວໜີ. ຫຼາຍໝື່ນຄົນລາວເອົາໜີ. ນາຍພົນວັງປາວ, ຂ້າພະເຈົ້າວ່າລາວເປັນວີລະບຸລຸດໃດ໋. ລາວຮູ້ຈັກກ່ອນ. ລາວວ່າ ຄັນເປັນແບບນີ້ຕາຍ ເຮົານະບໍ່ໄດ້ຢູ່ດອກ ລາວບອກ. ລາວກໍໄປ ລາວເອົາລູກນ້ອງລາວໄປ. ພວກຄົນລາວນີ້ ເອີຍ ມົ້ງ ແມວ ມັນໄປໂລດ ແມວນີ້ ເພິ່ນວ່າ. ແມວນີ້ມັນຢາກໄປ ມັນໄປໂລດ ເພິ່ນວ່າ. ເຮົານີ້ໄດ້ສັນຕິພາບລະມ່ວນ ທຸກສຸກກໍຕ້ອງເສບດົນຕີຮ້ອງເພງ ສັນຕິພາບມາແລ້ວແລ້ວ ອ້າຍລາວນີ້ນະ. ອັນນີ້ຄືລາວຕາຂາວເດີພີ່ນ້ອງເດີ ຟັງຄັກໆ ຢ່າເສຍໃຈເດີ. ພວກເຈົ້າພວກນາຍ ຄ່ຳມາກໍໄປຈັດງານປາຣີ ນາຍພົນນາຍພັນກໍໄປສະເຫຼີມສະຫຼອງ ກໍມີ ມັນມີຄວາມຮູ້ແຫຼະ ແຕ່ມັນມາບໍ່ແດກພີ່ນ້ອງ. ກໍຮຽນຈົບຈາກອາເມລິກາມາ ຮຽນຈົບຈາກເຊັກເຊຍມາກໍບໍ່ໄດ້ອຶດ. ມີຄວາມຮູ້ໄດ໋ ນາຍພົນແຕ່ກ່ອນນະໄດ໋. ອາເມລິກາເອີຍ ບໍ່ແມ່ນບໍ່ມີໄດ໋ ມີ ແຕ່ມັນຄິດວ່າພວກມາແຕ່ປ່ານະ ເຂົາເຂົ້າມາແລ້ວນະ ເພິ່ນຊິບໍ່ໄດ້ເປັນຫຍັງ. ຄວາມຄິດຂອງເພິ່ນນັ້ນ ເພິ່ນຄິດວ່າມັນຊິບໍ່ຫັກຫຼັງ ເພິ່ນຄິດວ່າສຸພັນນະວົງນີ້ຊິຮັກສາສັນຕິພາບຄືລາວເວົ້າຫັ້ນແຫຼະ. ແລ້ວມັນຊິໄປໃສ? ເຮົາກໍຊິໄດ້ເປັນນາຍພົນຢູ່ຄືເກົ່າຫັ້ນແຫຼະ ນາຍຄູກໍຊິເປັນນາຍຄູຢູ່ຄືເກົ່າຫັ້ນແຫຼະ ນາຍໝໍກໍຊິເປັນນາຍໝໍຢູ່ຄືເກົ່າ ຈາກຊັ້ນນ້ອຍກໍຊິໄດ້ຂຶ້ນຊັ້ນໃຫຍ່. ນັກສຶກສານີ້ມີຄວາມຮູ້ ຈົບມະຫາໄລເບິດແລ້ວ ຈົບມັດທະຍົມເບິດແລ້ວ ກໍຕ້ອງໄດ້ເປັນເຈົ້າເປັນນາຍ ຕ້ອງໄດ້ໄປຮຽນຕ່າງປະເທດໂດຍບໍ່ໄດ້ເສຍເງິນ ໄປຮຽນສັງຄົມນິຍົມແຫ່ກັນໄປ. ມັນເປັນແບບນັ້ນ ຄົນລາວນີ້ນະ ເປັນແບບນັ້ນ ແບບດຽວກັບທຸກວັນນີ້ແຫຼະ ເຮີໄປໂລດ ຄົນລາວນີ້ນະ ບໍ່ໄດ້ຄິດ ບໍ່ໄດ້ຕອງ ແບບປາລົງຫ້ວຍນັ້ນແຫຼະ ແບບນັ້ນແຫຼະ ແບບປາລົງຕ້ອນ ພວກເຈົ້າຄິດເອົາເດີ. ນາຍພົນວັງປາວຜູ້ດຽວທີ່ລາວຖິ້ມດາວໃສ່ໂຕະນັ້ນ ຖ້າບໍ່ມີປືນສຳມາໂຕໜຶ່ງ ຕຶ້ງ ແລ້ວລາວກໍອອກໂລດ ລາວພາລູກນ້ອງລາວໜີເລີຍ ລາວກໍຂໍອາເມລິກາ ຂໍ CIA. ດັ່ງນັ້ນ ອາເມລິກາເຂົາຈຶ່ງໃຫ້ຄວາມສຳຄັນພີ່ນ້ອງມົ້ງໃນອາເມລິກາ. ວັນໜຶ່ງ ອາເມລິກາຈະໃຫ້ຄວາມສຳຄັນພີ່ນ້ອງມົ້ງ ເຫັນບໍ່? ດັ່ງນັ້ນ ລາຊະວົງເພິ່ນຈຶ່ງເຊື່ອພີ່ນ້ອງມົ້ງຫັ້ນວ່າ ເຂົາມີກຸນແຈ ເຖິງເຂົາຈະເປັນຊົນເຜົ່າກໍຕາມ ເຂົາມີກຸນແຈ ກຸນແຈທາງການເມືອງພີ່ນ້ອງ. ຈະເວົ້າໃຫ້ພີ່ນ້ອງຟັງຄັກໆເດີມື້ນີ້ເດີ. ດັ່ງນັ້ນ ພີ່ນ້ອງມົ້ງເວົ້າຫັ້ນນະ ຄຳດຽວ ຄົນລາວເວົ້າ 10 ຄຳເຂົາບໍ່ຟັງ ເຂົາບໍ່ເຊື່ອ. ຂະໜາດມາຢູ່ອາເມລິກາແລ້ວຍັງຫັກຫຼັງເຂົາ ທໍລະຍົດເຂົາ ຍັງມາໂຄສະນາຊວນເຊື່ອເລື່ອງລະບອບຄອມມິວນິດ ຍັງເອົາລັດທິຄອມມິວນິດມາໂຄສະນາໃນອາເມລິກາ. ທຸກມື້ນີ້ເຂົາຈັບໄລ່ເມືອນະ ບາງຄັ້ງຂ້າພະເຈົ້າກໍວ່າສົມນ້ຳໜ້າ ເຫັນບໍ່ລະ? ບາງຄັ້ງໃດ໋ ມັນເປັນແບບນັ້ນ. ເຂົາໃຫ້ເຈົ້າມາຢູ່ບ້ານເຂົາ ເຂົາໃຫ້ເຈົ້າມາປັບຕົວເຂົ້າກັບບ້ານເຂົາ ຊື່ສັດຕໍ່ເຂົາ ສາບານນ້ຳຄັກແນ່ໄດ້ເຂົ້າມານີ້ ຍົກມືຂຶ້ນໄດ້ ຂ້າພະເຈົ້າເຂົ້າອາເມລິກາຈະມີຄວາມຊື່ສັດຕໍ່ລັດຖະທຳມະນູນອາເມລິກາ ຈະປະຕິບັດດີ ຈະປະຕິບັດຊອບ ຈະເປັນຄົນຊື່ສັດສຸດຈະລິດ ຈະຫາກິນທຳມາຫາກິນແບບສຸດຈະລິດ. ເຈົ້າສາບານ ຍົກມືຂຶ້ນສາບານຄັກແນ່ພີ່ນ້ອງ. ກ່ອນເຂົາຊິໃຫ້ເຈົ້າມານີ້ ບໍ່ແມ່ນເຈົ້າຊິໄດ້ມາງ່າຍໆເດ້ພີ່ນ້ອງ. ແຕ່ປານນັ້ນຍັງທໍລະຍົດເຂົາ ເຫັນບໍ່? ກໍບໍ່ຕ່າງຫຍັງຄືພວກອັນອັຟການຫັ້ນແຫຼ້ວ ມາແລ້ວລະໄປສ້າງເລື່ອງ ມາຮອດອາເມລິກາສ້າງເລື່ອງ ເຂົາກໍຫາທາງຊິປົດສັນຊາດລົງໄລ່ກັບຄືນຕົວະ ຄັນເປັນແບບນັ້ນ ເຫັນບໍ່? ໃນມັນເປັນຈັ່ງຊັ້ນພີ່ນ້ອງ. ມັນເອົາແກວເຂົ້າມາ ຄົນລາວມັນຂ້າຖິ້ມເບິດ. ອັນ 600 ຄົນໃນຖ້ຳປິວນັ້ນນະ ຂ້າພະເຈົ້າວ່າຄົນແກວນັ້ນເຄິ່ງໜຶ່ງ ຫຼື ສາມສ່ວນສີ່ ຄົນລາວຢູ່ໃນຫັ້ນມີປະມານໜຶ່ງສ່ວນ. ໃນຫັ້ນມີແຕ່ແກວເບິດ ຊ່ຽວຊານແກວເບິດຢູ່ໃນຫັ້ນນະ ໃນຖ້ຳອັນນັ້ນນະ. ແກວມັນຕັ້ງປືນເດເຊຍໃນຖ້ຳ. ໃນເມື່ອອາເມລິກາເຂົາເຫັນເຈົ້າຍິງປືນໃສ່ຍົນອັນແຟນທອມເຂົານະ F-14 ເຂົານີ້ນະ ອາເມລິກາມັນເຫັນ ມັນກໍສົ່ງລູກນາປານເຂົ້າໄປ ສົ່ງຈະຫຼວດອັດອາກາດເຂົ້າໄປ ຕາຍເບິດໃນຫັ້ນບໍ່. ອັນນີ້ໄດ້ຍິນຂ່າວຈັ່ງຊັ້ນ ຖ້ຳປິວນັ້ນ ມັນກໍເອົາເລື່ອງນັ້ນລະມາເລົ່າໃຫ້ເດັກນ້ອຍລາວຕ້ອງຄຽດ ຕ້ອງແຄ້ນ ຕ້ອງເຈັບ ຕ້ອງປວດ ຕ້ອງໄຫ້ ຕ້ອງຮ້ອງ. ເຂົາໂຄສະນາຊວນເຊື່ອ. ເຂົາເຂົ້າໄປໃນຖ້ຳນັ້ນແມ່ນຫຍັງ? ເພາະວ່າມັນຍິງຍົນອາເມລິກາຫັ້ນນະ ທັງເວັນທັງຄືນ. ລັດຍິງອາເມລິກາ ຂົນທະຫານລົງສູ່ຫວຽດນາມໃຕ້ 2 ລ້ານຄົນ ໄປຕີຫວຽດນາມໃຕ້. ອາເມລິກາມັນກໍສູ້ເຈົ້າ ເຈົ້າເຮັດເສິກກັບອາເມລິກາ ບໍ່ໄດ້ເຮັດເສິກກັບລາວພີ່ນ້ອງ. ເຈົ້າມາອາໄສດິນລາວພີ່ນ້ອງ. ດັ່ງນັ້ນເລື່ອງຕ່າງໆນີ້ມັນບໍ່ແມ່ນເລື່ອງເສິກລາວ. ພີ່ນ້ອງໄດ້ຍິນບໍ່? ລາວວ່າຫັ້ນນະ ມີບໍ່? ສົງຄາມລາວມີບໍ່? ໄດ້ປະກາດກັນບໍ່? ບໍ່ມີ. ມີແຕ່ຫວຽດນາມວໍ.